ຢູ່ວັດນີ້ກໍມີເດີ ເຄື່ອງອັນໄປນຳເພິ່ນນະເດີ. ໃຫ້ລູກຫຼານເຂົ້າມາເອົາແດ່ ລູກຫຼານເຂົ້າມາເອົາແດ່. ເປັນຖົງເປັນອີ່ສັງ ຊະນະເຕີມນີ້ນະ. ນີ້ແຫຼະແມ່ອອກສາມຄົນແຫ່. ບັນຍາກາດໃນງານພີ່ນ້ອງ ເຮົາກໍຈະລີບຖ່າຍຄລິບ ແລ້ວກໍຈະລີບກັບ. ວັນນີ້ກໍມີທັງພໍ່ແມ່ຜູ້ໃຫຍ່ ແລ້ວກໍທາງເມືອງຈຳພອນແດ່ ເພິ່ນມາຮ່ວມເຂົ້າເຈົ້າ ແລ້ວກໍງານສົບຂອງຄູບາອາຈານ ເພິ່ນປາໃນທາງນີ້ກໍເຈົ້າເມືອງ ໄປຮ່ວມງານ ແລ້ວກໍທາງຄູບາອາຈານທາງເມືອງຊຸມພອນເນາະ. ຄົນກໍບໍ່ຫຼາຍປານໃດພີ່ນ້ອງ ມາເລາະງານທາງນີ້ຕໍ່. ຄົນກໍຫຼາຍ ຍັງມາຊົນຢູ່ຫ້າງຮ້ານ. ອີ່ຫຼ້າຊິກິນຫຍັງລູກ? ຕຳເພິ່ນນະ. ໄປຫາຊື້ລູກຊີ້ນເນາະ. ຫຶ? ຊື້ໄຂ່ມາປ້ອນນ້ອງເນາະ. ເບິ່ງແມ່ເບິ່ງກ່ອນ. ເອົາໂຕນີ້ນຳນີ້. ກໍຖືວ່າ ບໍ່ໃສ່ ບໍ່ໃສ່ນ້ຳจิ้ມເດີ ອັນນີ້ເດີ. ບໍ່ໃສ່ ບໍ່ໃສ່ແມ່ນບໍ່? ເອົາ ຄັນຊັ້ນກະໃນຕໍ່ໄປກໍໄດ້ເຂົ້າສູ່ພິທີເປັນທາງການເນາະ. ກໍຖືວ່າພິທີ ຫຼືວ່າການ ແມ່ລູກ ເພື່ອທີ່ລະສັງຂານ ຖືເອົາ ຖືເອົາໄຂ່ນະ ຖືເອົາເບິດສອງນະ ມາ. ບໍ່ຖືແລ້ວ ບໍ່ແມ່ນຂອງເພິ່ນ. ມາສູ່ຫໍພະເມນ ກໍເປັນທີ່ຮຽບຮ້ອຍແລ້ວເນາະ. ອ້າວ ບໍ່ແມ່ນ ບໍ່ແມ່ນບໍ່ 24? ໄປລູກໄປ ໄປພີ່ມຸ ນ້ອມນະມັດສະການພະເດດພະຄຸນ ທ່ານຍາທ່ານຜູ້ນຳພະວົງສາ ປະທານທັງສອງເຂດເທື່ອນີ້ ນ້ອມນະມັດສະການພະທ່ານຄຳເສົາ ສິງສີດາພອນ ຮອງປະທານ ອສ ເມືອງສອງຄອນ. ຄົນກໍບໍ່ຫຼາຍປານໃດພີ່ນ້ອງ. ຖ່າຍຄລິບແລ້ວກໍຈະກັບພີ່ນ້ອງ. ບັນຍາກາດໃນງານກະ ນ້ອມນະມັດສະການພະເຖລານຸເຖລະ ພິກສຸສາມະເນນທີ່ນັບຖື ໂຫຼດໄດ້ລູກ ໂຫຼດໄດ້. ຈະເລີນພອນ ເອົາໄວ້ເມືອກິນກັບເຂົ້າແດ່ ເອົາໄວ້ ແນ່ ນ້ຳກິນບໍ່ໄດ້ຊື້ອີກແຫຼະ. ເມືອງເຈົ້າເມືອງ ເມືອງໄຊ ຈັກໜ້ອຍພັດຢາກນ້ຳ. ຈະເລີນພອນທ່ານ ສີທົນ ນັນທະລາດ ອະດີດກຳມະການພັກແຂວງສະຫວັນນະເຂດ ໃນນາມພະນັກງານ ມາລົງມາ ໃນນາມການນຳຜູ້ອາວຸໂສ. ຈະເລີນພອນທ່ານ ພົມມາ ສົງວິໄລ ຮອງເລຂາພັກເມືອງ ຮອງເຈົ້າເມືອງເມືອງໄຊພູທອງ. ຈະເລີນພອນທ່ານ ປອ ມາ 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 ມະນີວົງ ຮອງເລຂາພັກເມືອງ. ຈະເລີນພອນທ່ານ ສີທາ ມາໄລທອງ ຄະນະປະຈຳພັກເມືອງ ທ່ານເປັນຜູ້ຊີ້ນຳກຸ່ມບ້ານທີ 7 ທີ 8. ແລ້ວກໍຈະເລີນພອນທັງທ່ານນາຍບ້ານ ເລຂາໜ່ວຍພັກ ເຖົ້າແກ່ແນວໂຮມ ສິບຮ້ອຍນ້ອຍໃຫຍ່ໃນສະຖານທີ່ນີ້ ແລ້ວກໍແຂກຜູ້ມີກຽດ ແລ້ວກໍທີ່ນັບ ປະຊຸມເພີງສົບຂອງອະດີດຫຼວງພໍ່ເສນ ບໍ່ແມ່ນ ຫຼວງພໍ່ກ້ຽງ ນັນທະເສນ ນະ ຂໍອະໄພເນາະ. ກະຊັ້ນຂ້ານ້ອຍເອງ ຫຼືວ່າອາດຕະມາພາບ ພະອາຈານແສງສະຫວ່າງ ອິນສີນາ ຫົວໜ້າຫ້ອງການບໍລິຫານງານ ອົງການພຸດທະສາສະໜາເມືອງໄຊພູທອງ ຮັບໜ້າທີ່ຕຳແໜ່ງຂຶ້ນຈັດພິທີວ່າດ້ວຍການປະຊຸມເພີງສົບໃນມື້ນີ້ເນາະ. ຄັນຊັ້ນໃນໂອກາດຕໍ່ໄປ ສາສະໜາກະເປັນການສັກອະທິການລວມສົງ ເອົາໃຫ້ລາວກ່ອນໂລດ ເອົາໃຫ້ລາວກ່ອນໂລດ ຂໍຢືນຢູ່ນີ້ ເນາະ. ກໍຖືວ່າໂອກາດຕໍ່ໄປກໍກາບນິມົນທັງພໍ່ແມ່ຄູບາອາຈານ ໃຫ້ມາຕິດຕາມສັກອະນິດຈາ. 5 ບາດ 10 ບາດເນາະ. ນີ້ 5000. ເອົາຫຼຽນເລີຍບໍ່? ເອົາຫຼຽນເລີຍເນາະ ເອົາຫຼຽນເລີຍ ຕອນນີ້ກຳລັງທຳພິທີພີ່ນ້ອງ. ຫຶ? ດຽວຖືກະແລັມອີກແຫຼະ. ພໍແລ້ວ ພໍແລ້ວລູກ ມັນໄອ. 10000 ກໍໄດ້. ຈັກຈະຢູ່ແຖວໃດພີ່ນ້ອງ ແດດ. ບໍ່ມີເງິນທອນນະ. ນັ່ງລົງລູກ ນັ່ງລົງ ນັ່ງລົງຢູ່. ກະຖືວ່າພິທີອະທິຈາລວມໝູ່ສົງກະໄດ້ສຳເລັດລົງໄປແລ້ວ. ຄັນຊັ້ນໃນວາລະຕໍ່ໄປ ເຮົາຈະເຂົ້າສູ່ພິທີເປັນທາງການ. ກະຂໍກາບອາລາທະນານິມົນທັງພະອາຈານສຸກັນ ຈັນທະດີ ຄະນະ ອວສ ເມືອງໄຊພູທອງຂອງເຮົາ ຂຶ້ນຜ່ານຊີວະປະຫວັດໂດຍຫຍໍ້ເນາະ ຂອງອະດີດຫຼວງພໍ່ກຽດ ນັນທະເສດ. ຂໍກາບນິມົນ. ຄົນບໍ່ຫຼາຍພີ່ນ້ອງ. ແມ່ນ 20 ບາດ 10000. ທຳເຂດໄຊຍະສະຫວັນ ຂອງປະທານ ອວສ ເມືອງໄຊພູທອງ ຂໍນ້ອມນະມັດສະການພະອາຈານຜູ້ນຳ. ກະຂໍກາບນະມັດສະການນຳພະຄູອາຈານເຮົາ ແລ້ວກະຕະຫຼອດເຖິງຍາດໂຍມເຮົາ ກົ້ມຫົວໄຫວ້ອາໄລນຳຜູ້ທີ່ມໍລະນະພາບແລ້ວເນາະ ຈັກ 20 ວິນາທີ ບໍ່ລຸກກໍໄດ້ເນາະ ຢູ່ໃນສະມາທິ ກົ້ມຫົວລົງ ຫຼືວ່າໄຫວ້ອາໄລ ຈັກ 20 ວິນາທີ ເຊິ່ງຕູ້ນີ້ເນາະ. ເອົາ ພັກ ກໍຂໍຂອບອົກຂອບໃຈເນາະ. ກະໃນໂອກາດຕໍ່ໄປ ກະເປັນພິທີພິຈາລະນາຜ້າບັງສຸກຸນເນາະ ຖືວ່າໃນມື້ນີ້ ທາງອະນຸກຳມະການເຮົາກໍໄດ້ຈັດເປັນຢູ່ສອງຊຸດໃຫຍ່. ກະໃນຊຸດທີໜຶ່ງກໍຂໍອະນຸຍາດເນາະ ຜ່ານບັ້ງໄຟຄາລະວາດເຮົາກ່ອນເນາະ ເພື່ອຂຶ້ນມາຮັບເອົາຜ້າທາງດ້ານໜ້າຂຶ້ນໄປວາງ ແລ້ວກໍໄດ້ໃຫ້ພໍ່ແມ່ຄູບາອາຈານເຮົາຂຶ້ນໄປພິຈາລະນາຜ້າບັງສຸກຸນໃນຊຸດທີໜຶ່ງ ແລະ ຊຸດທີໜຶ່ງຂໍອະນຸຍາດເນາະ ກໍໜ້ອຍ ຜູ້ທີໜຶ່ງກໍຄືທ່ານນາງ ດາວອນ ໄຊສຸລຽນ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງໄຊພູທອງ. ຜູ້ທີສອງກໍທ່ານ ສີທົນ ນັນທະລາດ ອະດີດກຳມະການພັກແຂວງເນາະ ແຂວງສະຫວັນນະເຂດເນາະ ຫຼືວ່າໃນນາມການນຳຜູ້ອາວຸໂສເນາະ. ຜູ້ທີສາມເນາະ ຫຼືວ່າຜູ້ຕໍ່ໄປ ທ່ານ ພົມມາ ສົງວິໄລ ຮອງເລຂາພັກເມືອງ ຮອງເຈົ້າເມືອງໄຊພູທອງ. ຜູ້ຕໍ່ໄປ ທ່ານ ປອ ບົງສຸວັນ ມະນີວົງ ຮອງເລຂາພັກເມືອງ. ຜູ້ຕໍ່ໄປ ທ່ານ ສີທາ ມະໄລທອງ ຄະນະປະຈຳພັກເມືອງ ແລ້ວກໍທ່ານ ພັນໂທ ອຸ້ຍ ແພງມີໄຊ ຄະນະປະຈຳພັກເມືອງ ຫົວໜ້າກອງບັນຊາການ ປກສ ເມືອງ ທ່ານເປັນຜູ້ຊີ້ນຳກຸ່ມບ້ານ ທ່ານ ສີທາ ເດີ ຊີ້ນຳກຸ່ມບ້ານ. ຕໍ່ໄປກໍທ່ານ ຕູ້ສະດຸດ ບໍ່? ຕໍ່ໄປກໍທ່ານ ຕິກ ບຸດສະດີ ກຳມະການພັກເມືອງນະ. ຜູ້ຕໍ່ໄປ ທ່ານ ຕິກ ກຳມະການພັກເມືອງ ຜູ້ຊີ້ນຳກຸ່ມບ້ານທີ 7. ຜູ້ຕໍ່ໄປ ທ່ານ ຄຳຫວານ ຈັນທະສອນ ກຳມະການພັກເມືອງ ຜູ້ຊີ້ນຳກຸ່ມບ້ານທີ 7. ແລ້ວກໍທ່ານ ອິນແປງ ທ່ານ ອິນແປງ ອ່ອນແກ້ວມະນີວົງ ເນາະ ຜູ້ອຳນວຍການໂຮງຮຽນ ມສ ນາບໍ. ຜູ້ຕໍ່ໄປ ທ່ານ ສີທຸມມາ ສົມບັດພູມີ ຮອງນາຍບ້ານຫ້ວຍມ່ວງ. ຜູ້ຕໍ່ໄປ ທ່ານ ບຸນປັນ ສວງສະຫວັນ ເລຂາ ຫຼື ນາຍບ້ານ. ເອົາຮອງຂຶ້ນກ່ອນເນາະ ບໍ່ເປັນຫຍັງເດີ ອ່ານຕາມຂຽນ. ເລຂານາຍບ້ານນາໂມງ. ຜູ້ຕໍ່ໄປ ທ່ານ ຄູນຄຳ ເທບພະວົງສາ ຮອງນາຍບ້ານຫ້ວຍມ່ວງ. ແລ້ວກໍຜູ້ຕໍ່ໄປ ທ່ານຄຳເບັງ ບຸນສິລິດ ປະທານສະຫະພັນພອນ ຂຶ້ນມາເອົາຜ້າທາງດ້ານໜ້າ ກະນິມົນທາງກຳມະການເຮົາ ຂຶ້ນມາເອົາຜ້າບັງສຸກຸນທາງດ້ານໜ້າ ຂຶ້ນໄປວາງທາງຂ້າງເມມເນາະ ແລ້ວກໍຊິໄດ້ນິມົນທາງພໍ່ແມ່ຄູບາອາຈານ ຂຶ້ນພິຈາລະນາໃນຊຸດທີໜຶ່ງ ມັນບໍ່ໄດ້ເປັນນ້ຳໃໝ່ ເປັນນ້ຳຕູ້ ປ່ຽນໃໝ່ຄືເກົ່າ ຫາບໍ່ເປັນຫຍັງ ແລະເຮົາຂຶ້ນພິຈາລະນາຜ້າບັງສຸກຸນຊຸດທີໜຶ່ງ ກໍມີຢູ່ 12 ໜຶ່ງ ກະທາງພະເດດພະຄຸນ ທາງພໍ່ທ່ານຄຳເຄນ ໄຊຍະສອນ ຮອງປະທານ ອປສ ເມືອງໄຊພູທອງ. ສອງ ຍາທ່ານບຸນນຳ ພົມວົງສາ ຄະນະ ອປສ ເມືອງ ປະທານ ອປສ ເຂດເຮືອນຫີນ. ສາມ ຍາທ່ານຄຳເສົາ ຖິ່ນສີດາພອນ ຮອງປະທານ ອປສ ເມືອງສອງຄອນ. ກິ່ງບໍ່ ຂໍອະໄພເດີ. ຜູ້ທີສີ່ ພະເດດພະຄຸນທາງພະອາຈານ ປອ ບຸນດອນ ລາຊະພົນ ຄະນະປະຈຳ ອປສ ແຂວງ. ຜູ້ທີຫ້າ ພະອາຈານສຸກັນ ຈັນທະດີ ຄະນະ ອປສ ເມືອງໄຊພູທອງ. ຜູ້ທີຫົກ ພະອາຈານສອນເພັດ ໂງນລາຊະສິງ ຄະນະ ອປສ ເມືອງໄຊພູທອງ ຫົວໜ້າກຳມາທິການສຶກສາສົງເມືອງໄຊພູທອງ. ຜູ້ທີເຈັດ ຄຳພັນເນາະ ນະໄພວົງ ຄະນະເຂດເຮືອນຫີນ. ເກົ້າ ພະອາຈານນັອດ ວັດເຫຼົ່າໝາກຫູດ. 10 ຍາພໍ່ບຸນເຖິງ ວັດດົງດອກໄມ້. 11 ພະອາຈານຕູ ວັດສີວິໄລ. 12 ພະອາຈານປອງ ວັດສີສະຫວ່າງເນາະ. ກໍຂໍກາບນິມົນ ພະເດດພະຄຸນພະຄູບາອາຈານ 12 ຮູບ 12 ອົງຂະນ້ອຍ ຂຶ້ນພິຈາລະນາຜ້າບັງສຸກຸນຊຸດທີໜຶ່ງ. ອະນຸກຳມະການເຮົາເອົານ້ຳຢາດໃຫ້ທາງຄະນະການນຳເຮົານີ້ເດີ ເວລາເພິ່ນອັນນັ້ນແລ້ວກໍຢາດນ້ຳເນາະ ເພິ່ນຊິຢາດນ້ຳ. ນຳຄະນະການນຳເຮົາເນາະ ຊິຫຍຸ້ງຊິຍາກປານໃດເພິ່ນກໍຕ້ອງສະຫຼະເວລາ. ໝາຍເລກລົດ 9991 ມາຂະຫຍັບລົດໃຫ້ແດ່. ເຫັນໜ້າກັນແຕ່ເຫິງເນາະ ຢູ່ດີມີແຮງ. ໄປລູກປະ. ບາດນີ້ເພິ່ນເຮົາຫຼັງຈາກ 9991 ເນາະ 9991 370 ປ້າ ເຮົາກໍຊິເມືອແລ້ວພີ່ນ້ອງ ບາດນີ້. ໂອ້ ຊື້ລູກຊີ້ນ. ໄປ ໄປຊື້ລູກຊີ້ນປະ. ຊິບໍ່ໄດ້ຢູ່ຖ້າວາງເພີງພີ່ນ້ອງ ເພາະວ່າດຽວເຮົາຊິກັບເລີຍ. ເຂົ້າທາງໜຶ່ງອອກທາງໜຶ່ງເດີ ດຽວເຂົ້າອອກທາງເກົ່າບໍ່ໄດ້. ໄດ້ ອອກມາເລີຍ. ຫຼັງຈາກຂອບຄຸນຍາດໂຍມເຮົາ ໄປ ໄປ ພາຊື້ ພາເມືອໄປ. ອຸ້ຍລູກ. ໄປ ໄປ ເມືອປະ. ບໍ່ໃສ່ຫຼາຍເດີ ຊ້ອນຖົງໃຫ້ແດ່. ພັກໄດ້ບໍ່? ພັກອາຫານໄດ້ບໍ່? ໄປລູກປະ ຖືເອົານີ້ປະ. Go home Go to ເມືອ. ເອົາໄປຖ່າຍຮູບເນາະ ທາງເຮືອໃໝ່ ທາງແມ່ຂາວໃໝ່ ມາພີ້ ຖ່າຍໄດ້ເດີ ຖ່າຍໄດ້ ໄປຖ່າຍຮູບໄວ້ເປັນທີ່ລະລຶກເນາະ ໃນງານມະໂຫສົບ ຫຼືວ່າຄັ້ງສຸດທ້າຍຂອງງານເນາະ ຄັ້ງສຸດທ້າຍ ກະຖ່າຍຮູບເນາະ ທັງລູກຫຼານເນາະ ທັງລູກຫຼານເຮົາ ທັງອອກຕົນຍາດໂຍມເຮົາ ຍາດພີ່ນ້ອງ ໄດ້ຖ່າຍຮູບ ເຮົາເມືອກ່ອນເດີພີ່ນ້ອງເດີ. ຖ່າຍໄວ້. ກັບກ່ອນເດີພີ່ນ້ອງເດີ.